ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ແກ່ໜ່ວຍພັກຮາກຖານສະຫະພັນກຳມະບານແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 7 ພຶດສະພາ 2026 ນີ້ ຢູ່ທີ່ຫ້ອງປະຊຸມຂອງແຂວງ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ວັນເລີນ ປຸຍໄມນີ ກຳມະການປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ມີເລຂາ, ຮອງເລຂາໜ່ວຍພັກຮາກຖານ, ຄະນະບໍລິຫານງານສະຫະພັນກຳມະບານແຂວງ ພ້ອມດ້ວຍສະມາຊິກພັກ, ພະນັກງານພາຍໃນໜ່ວຍພັກຮາກຖານຂອງຕົນເຂົ້າຮ່ວມ. ຕະຫຼອດໄລຍະຜ່ານມາ, ເລຂາໜ່ວຍພັກຕະຫຼອດຮອດສະມາຊິກພັກ, ພະນັກງານພາຍໃນໜ່ວຍພັກຮາກຖານໄດ້ຍຶດໝັ້ນແບບແຜນການນຳພາ ແລະ ວິທີເຮັດວຽກຕາມຫຼັກການລວມສູນປະຊາທິປະໄຕຢ່າງເຂັ້ມງວດ, ແບ່ງງານໃຫ້ຄະນະພັກ, ສະມາຊິກພັກແຕ່ລະສະຫາຍຮັບຜິດຊອບໃນແຕ່ລະວຽກງານຢ່າງຈະແຈ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມປະຕິບັດຕາມຂັ້ນເທິງ. ການຄົ້ນຄວ້າຕົກລົງບັນຫາສຳຄັນຕ່າງໆໃນວຽກງານຍຸດທະສາດຂອງພັກ ໄດ້ຈັດຕັ້ງເປັນໝູ່ຄະນະ, ພ້ອມທັງມີການຕົກລົງເຫັນດີຂອງຄະນະໜ່ວຍພັກ ໂດຍພື້ນຖານໃນຫຼັກການກົດໝາຍຂອງພັກ ແລະ ກົດໝາຍຂອງລັດ, ເຊິ່ງໄດ້ເຮັດໃຫ້ການຈັດຕັ້ງປະຕິບັດວຽກງານໂຄງການມີການຊຸກຍູ້ຕິດຕາມກວດກາ ແລະ ສະຫຼຸບປະເມີນຜົນຕາມແຜນການທີ່ວາງໄວ້. ນອກຈາກນີ້, ການຈັດຕັ້ງປະຕິບັດວຽກງານສາມອົງການຈັດຕັ້ງມະຫາຊົນ, ແມ່ຍິງ, ຊາວໜຸ່ມ, ກຳມະບານ ໄດ້ເຄື່ອນໄຫວວຽກງານຕາມພາລະບົດບາດໜ້າທີ່ຂອງແຕ່ລະອົງການຈັດຕັ້ງ, ສ້າງໃຫ້ອົງການຈັດຕັ້ງມະຫາຊົນມີຄວາມເຂັ້ມແຂງໃນການຈັດຕັ້ງປະຕິບັດແນວທາງແຜນນະໂຍບາຍຂອງພັກ, ກົດໝາຍ, ລະບຽບການຕ່າງໆ. ສາມອົງການຈັດຕັ້ງໄດ້ສຳເລັດການປະເມີນຂໍ້ແຂ່ງຂັນຂອງຕົນປະຈຳປີ 2025. ຜ່ານການປະເມີນເຫັນວ່າ ແຕ່ລະອົງການຈັດຕັ້ງສາມາດໄດ້ຮັບນາມມະຍົດ ກຳມະບານຫ້າເປັນເຈົ້າ, ແມ່ຍິງສາມດີ ແລະ ຊາວໜຸ່ມສີ່ບຸກ. ພ້ອມນີ້ໃນຕອນທ້າຍຂອງພິທີຍັງໄດ້ຮັບຟັງການຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງເອົາໜ່ວຍພັກຮາກຖານສະຫະພັນກຳມະບານແຂວງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກຽດຂຶ້ນມອບໃບຢັ້ງຢືນດັ່ງກ່າວໃນຄັ້ງນີ້ ໂດຍແມ່ນສະຫາຍ ວັນເລີນ ປຸຍໄມນີ ຕາງໜ້າໜ່ວຍພັກ ໃຫ້ກຽດຂຶ້ນຮັບ ໂດຍແມ່ນສະຫາຍ ນາງ ຄຳປິວ ສີສົມບັດ ກຳມະການພັກແຂວງ, ເລຂາໜ່ວຍພັກສະຫະພັນກຳມະບານແຂວງ.